ໂອເຄ ຍັງມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? ຮູ້ສຶກວ່າມັນຈະຍາກແຮງ ສຳລັບບົດຮຽນມື້ນີ້ເນາະ. ຍັງຫຼາຍ. ນ້ອງຫຼ້າຊິລອງອ່ານບໍ່? ໂດຍ. ໂອເຄ ເດີ ໃຫ້ເຊີນເນາະ. 边左转。 左转。 左转。往左拐。往左转。左转。 ໂດຍ. 边右转。往右拐。往右转。往前走。前后转。过马路。我现在正是的北边。银行在学校的右边。他站在我后面。书在桌子上。超市对面有一家书店。 非常好 ນ້ອງຫຼ້າ ເກັ່ງຫຼາຍເນາະ. ໂອເຄ ຍັງມີນ້ອງຄົນໃດທີ່ຢາກລອງມາອ່ານອີກບໍ່? ອາຈານ ຫຼານ. ບໍ່ມີແລ້ວແມ່ນບໍ່? ອາຈານ ຫຼານ. ນ້ອງນີບໍ? ໂອເຄ ອາຈານບໍ່ໄດ້ຍິນສຽງເນາະ. ໂດຍ ໂອເຄ ໃຫ້ເຊີນເນາະ ນ້ອງນີ. ໂດຍ. 向左转。往左转。 拐。 ແມ່ນບໍ່? 拐。 左弯。 拐 拐ຫວາ? 拐。往左拐。 往左拐。 往左转。 往左转。 向呢？ 向右 转。 转弯。 转。 转弯。 右。 右。 拐。 右。 拐。 拐。右转。 往右转。 往前走。 前走。 往前走。 前走。 走。往前走。 前 后。 前后转。 过。 过马路。我家在 城市。 城市边北。 的北边。 的边 ແມ່ນບໍ່? ຖືກແລ້ວ. 银行。 银行在 学校。 学校的右边 ແມ່ນບໍ່? ຖືກແລ້ວ. 他 他站 站。 他站在我后面。 面。 我后面。书在桌子上。 桌子。 桌子上。超 市。超市。 超市。对 对面。 ແມ່ນບໍ່? 对面有 有 有有的 一家 有的家 书店。 书店。 好的，非常好 ນ້ອງນີ ເກັ່ງຫຼາຍເນາະ. ໂອເຄ ຍັງມີນ້ອງຄົນໃດທີ່ຢາກລອງອ່ານບໍ່? 应该读好了呢。不用再报告了。ໂອເຄ ເບິ່ງບົດເລື່ອງຕົວນີ້ ຕົວນີ້ຮູ້ສຶກວ່າຈະບໍ່ໄດ້ຍາກປານໃດເນາະ ບົດເລື່ອງຕົວນີ້. ໂອເຄ ດຽວມາລອງເບິ່ງ. 一直走到尽头，往左转。一直走到尽头，往左转。ຍ່າງໄປຊື່ໆເນາະ ຫຼືວ່າເດີນໄປຊື່ໆ ພໍສຸດທາງເນາະ ແລ້ວພໍຮອດສຸດທາງ ແລ້ວລ້ຽວຊ້າຍ. 一直 一直 ຕົວນີ້ແມ່ນຕະຫຼອດເນາະ ຫຼືວ່າແບບໄປຊື່ໆເນາະ. 走 走 ຕົວນີ້ແປວ່າເດີນ ຫຼືວ່າຍ່າງເນາະ. 走 到 到 ຕົວນີ້ແປວ່າຮອດ. 尽头 尽头 ຕົວນີ້ແປວ່າສຸດທາງເນາະ. 往左转 ລ້ຽວຊ້າຍ. ໂອເຄ 一直走到尽头，往左转. ຍ່າງໄປຊື່ໆ. ອາຈານ ນ້ອງຂໍຖາມເດີ້. ໂດຍ. 尽头 ແປວ່າແນວໃດກໍລືມລະ. 尽头 ແປວ່າສຸດທາງເນາະ ແບບວ່າທາງທີ່ແບບວ່າມັນມີທາງໄປແມ່ນບໍ່ ແລ້ວມັນສຸດທາງເລີຍ ແລ້ວມັນບໍ່ມີບ່ອນໄປແລ້ວຫັ້ນນະ ສຸດປາຍທາງ. ໂດຍ ເປັນທາງຕັນຫັ້ນນະ. ໂອເຄ ຍ່າງໄປຊື່ໆເນາະ ພໍຮອດສຸດທາງແລ້ວ ລ້ຽວຊ້າຍ. ໂອເຄ ຕົວນີ້ຈະເປັນບົດເລື່ອງເນາະ. ໂອເຄ ບົດເລື່ອງເສັດລະ ເຮົາມາເບິ່ງບົດສົນທະນາເນາະ. ຄືບົດສົນທະນາທີ່ອາຈານຍົກຂຶ້ນມາ. 你是哪里的人？ ເຈົ້າເປັນຄົນຢູ່ໃສ? 你是哪里的人？ ອັນນີ້ອາຈານສອນຫຼາຍເທື່ອແລ້ວ ພວກນ້ອງຕ້ອງໄດ້ຈື່ແລ້ວເນາະ. ສຽງສາມກັບສຽງສາມຕົວນີ້ ສຽງທີໜຶ່ງຈະເປັນສຽງສອງເນາະ. ໂອເຄ 你是哪里的人？ ເຈົ້າເປັນຄົນຢູ່ໃສ? 我是北方人。你呢？我是北方人。你呢？ ຂ້ອຍເປັນຄົນພາກເໜືອ ເຈົ້າເດ? ຕົວນີ້ເນາະ ອາຈານລືມໄປ. 你 ຕົວນີ້ແປວ່າເຈົ້າເນາະ. 是 ແປວ່າແມ່ນ. 哪里 哪里 ຕົວນີ້ແປວ່າໃສ ຫຼືວ່າຢູ່ໃສເນາະ. 的 的 ນີ້ຂອງເນາະ. 人 人 ຄົນ. 我 ຂ້ອຍ. 是 ແມ່ນ. 北方人 北方 ພາກເໜືອເນາະ. 人 ຄົນ. 你呢 你 ເຈົ້າ 呢 ເດ. 我是南方人. ຕົວນີ້ ທີ່ຈິງເຮົາຕອບແຕ່ອັນດຽວເນາະ ແຕ່ວ່າອັນນີ້ອາຈານເອົາທັງສາມພາບມາໃຫ້ເຮົາເບິ່ງ ເພື່ອທີ່ເຮົາຈະໄດ້ເບິ່ງເປັນຕົວຢ່າງເນາະ. 我是南方人。我是中部人。我是中部地区人。 ໂອເຄ ຕົວ 中部人 ກັບ 中部地区人 ມັນຈະເປັນຄົນພາກກາງຄືກັນເນາະ. ໂອເຄ ແຕ່ວ່າສາມາດເວົ້າໄດ້ທັງສອງຮູບແບບນີ້ເນາະ ອາຈານກໍເລີຍເອົາຂຶ້ນມາ. ໂອເຄ ຂ້ອຍເປັນຄົນພາກໃຕ້ເນາະ. 南方人 ຄົນພາກໃຕ້. 中部人 ຫຼືວ່າ 中部地区人 ຄົນພາກກາງ ຫຼືວ່າຄົນພື້ນທີ່ພາກກາງເນາະ. 我是南方人。我是中部人。我是中部地区人。 我 ຕົວນີ້ແປວ່າຂ້ອຍເນາະ. 是 是 ຕົວນີ້ແປວ່າແມ່ນ. 南方 南方 ແປວ່າພາກໃຕ້. 人 人 ແປວ່າຄົນເນາະ. 我 ຂ້ອຍ 是 ແມ່ນ 中部中部人 ຄົນພາກກາງ. 中部 中部 ຕົວນີ້ຈະເປັນກາງເນາະ. 地区 地区 ຕົວນີ້ຈະເປັນພື້ນທີ່ເນາະ ຫຼືວ່າຂອບເຂດພື້ນທີ່. 地区人 ຄົນ. ໂອເຄ. 我是南方人 ຂ້ອຍເປັນຄົນພາກໃຕ້. 我是中部人 我是中部地区人 ຂ້ອຍເປັນຄົນພາກກາງ ຫຼືວ່າຄົນພື້ນທີ່ພາກກາງ. ໂອເຄ ເປັນແນວໃດພວກນ້ອງ ພໍຟັງທັນຢູ່ບໍ່ ບົດສົນທະນານີ້ເນາະ? ທັນບໍ່? ໂດຍ ທັນ. ໂອເຄ ດຽວອາຈານຊິ ມີນ້ອງຄົນໃດທີ່ຢາກລອງມາສົນທະນາບໍ່? ອາຈານວ່າແນວໃດກໍ? ມີນ້ອງຄົນໃດທີ່ຢາກລອງມາສົນທະນາບໍ່? A B ເນາະ ມີສອງຄົນເນາະ ມາສົນທະນາ. ໂດຍ ຫຼານ. ໂອເຄ ນ້ອງຫຼ້າເນາະ ມີນ້ອງຄົນໃດອີກບໍ່ທີ່ຈະມາສົນທະນາກັບນ້ອງຫຼ້າເນາະ? ຫຼານອາຈານ. ຮັບເດີ ນ້ອງຫຼ້າເປັນ A ເນາະ 然后ນ້ອງຊິມເປັນ B ຮັບເດີ. 开始。 我是哪里的人？ 我是北方人。你呢？ 我是南方人。我是中部人。我是地区人。 ມັນຕ້ອງມີ ນ້ອງຕ້ອງວ່າມີ 中部 ກ່ອນເນາະ 中部地区人. 中部地区人。 ຮັບເດີ ໃຫ້ນ້ອງຫຼ້າເປັນ B ເນາະ ແລ້ວໃຫ້ນ້ອງຊິມເປັນ A. 你是哪里的人？ 我是北方人。 北方。 你呢？北方人，你呢？ 我是南方人。南方人，我是中部人。中部 地区。 区人。 ຮັບເດີ 非常好ເນາະ ນ້ອງຊິມກັບນ້ອງຫຼ້າ ເກັ່ງຫຼາຍ. ຮັບເດີ ໃຫ້ຢູ່ ນ້ອງຄົນໃດທີ່ຍັງຢາກລອງມາອ່ານອີກບໍ່? ດຽວມາ. ໜາວ່າອາຈານ ຫຼານອາຈານ. ໜາ ເຈີນ້ອງແກ້ວອຸດອນເນາະ ແລ້ວກະມີ ເມື່ອກີ້ນ້ອງໝໍແມ່ນບໍ່? ແມ່ນ. ໃຫ້ນ້ອງແກ້ວອຸດອນເປັນ A ກ່ອນເນາະ ແລ້ວໃຫ້ນ້ອງໝໍເປັນ B ຫຼັງຈາກນັ້ນຄ່ອຍສະຫຼັບກັນເນາະ. ໂອເຄ 开始。 你是哪里的人？ 我。 ກໍອາຈານ. 我是北方人，你呢？ 我是北方人，你呢？ 我是南方人，我是中部人，中部地区人。 ແຕ່ໃຫ້ນ້ອງແກ້ວອຸດອນເປັນ A ເນາະ. 你是哪里的人？ 我是北方人，你呢？ 我是南人，不， 南方。 我是南方人，我是中部人，我是中部地区人。 地区。 地区人。 ຮັບເດີ 非常好 ນ້ອງ 不客气 ນ້ອງແກ້ວອຸດອນກັບນ້ອງໝໍເນາະ. ຮັບເດີ ໝົດແລ້ວແມ່ນບໍ່? ຍັງນ້ອງນີເນາະ ນ້ອງນີຢາກລອງມາສົນທະນາບໍ່? ໂດຍ. ຮັບເດີ ມີນ້ອງຄົນໃດທີ່ອາສາສະໝັກມາສົນທະນາກັບນ້ອງນີຄືນໃໝ່ບໍ່? ໂອເຄ ນ້ອງແກ້ວອຸດອນເນາະ. ຮັບເດີ ໃຫ້ນ້ອງນີເປັນ A ກ່ອນເນາະ ແລ້ວໃຫ້ນ້ອງແກ້ວອຸດອນເປັນ B ຫຼັງຈາກນັ້ນຄ່ອຍສະຫຼັບກັນເນາະ. ໂດຍ. 开始。 ໂອເຄ. 你是哪里的人？ 我是北方人，你呢？ 我是南方人。我是南方人。 方，我，南方人。 我是南方人。我是中部，部人。 中部。 中部 地区。 地区人。 ດຽວໃຫ້ນ້ອງແກ້ວອຸດອນເປັນ A ນະ. 你是哪里的人？ 我是北方，我是北方人。 你呢？ 我是， 你呢？ 我是南方人，我是中部人，中部地区人。 好的，非常好ເນາະ ນ້ອງແກ້ວອຸດອນກັບນ້ອງນີ ເກັ່ງຫຼາຍ. ໂອເຄ ບົດຮຽນຂອງເຮົາຍັງບໍ່ໝົດເທື່ອເນາະ ແຕ່ວ່າມັນຍັງມີບົດສົນທະນາຍາວອີກຕົວໜຶ່ງ. ມີແຕ່ອັນ ດຽວມື້ນີ້ພວກເຮົາມາຮຽນເທົ່ານີ້ກ່ອນເນາະ ແລ້ວດຽວອາທິດໜ້າພວກເຮົາຈຶ່ງມາຮຽນຕໍ່ເນາະ. ແລ້ວອາຈານມີວຽກບ້ານໃຫ້ທຸກຄົນ ກໍຄືໃຫ້ທຸກຄົນໄປເບິ່ງຄືນຕົວວັນທີ ປີ ວັນທີ ເດືອນ ແລ້ວກໍວັນໃນພາສາຈີນເນາະ. ໂອເຄ ເຂົ້າມາວັນຈັນອາທິດໜ້າ ອາຈານຈະຖາມຄືນ ວັນ ເດືອນ ປີ ແລ້ວກະວັນເນາະ ວັນຫຼືວ່າມື້ຫັ້ນນະ ວ່າເປັນມື້ວັນອີ່ຫຍັງ ແລ້ວກະເດືອນປີອີ່ຫຍັງຊີ້ເນາະ. ມີແຕ່ທຸກຄົນໄປທວນຄືນຕົວນີ້ເນາະ ເປັນວຽກບ້ານອາທິດໜ້າທີ່ເຮົາ ເວລາເຂົ້າເລີ່ມຮຽນແລ້ວ ອາຈານຊິຖາມທຸກຄົນຄືນເດີ. ໂອເຄ ໂອເຄບໍ່? ໂດຍ. ໂດຍ. ເດີ 可以下课啦，下周一见。 ເຈີກັນອາທິດໜ້າວັນຈັນເນາະ. 下周一见。